ສະບາຍດີຍາມແລງທຸກຄົນ. ຕອນນີ້ຍັງຢູ່ລາສເວກັສຢູ່ພີ່ນ້ອງ, ພາພີ່ນ້ອງມາທ່ຽວລາສເວກັສ, ຍັງບໍ່ໄດ້ກັບບ້ານພີ່ນ້ອງ. ມື້ນີ້ພາພີ່ນ້ອງເລາະຍາມແລງ, ເລາະຂ້າງໂຮເທວພີ່ນ້ອງ. ເພິ່ນມາເຫັນບ່ອນເຂົາເຈົ້າພາຍເຮືອນີ້ນະພີ່ນ້ອງ. ກໍເລີຍວ່າຊິພາພີ່ນ້ອງເບິ່ງໃນບ່ອນທ່າເຮືອທາງແຄມທາງນີ້ນະ ບ່ອນໂຮງແຮມອັນນີ້ Venetian ຊື່ໂຮງແຮມນີ້ນະ. ມີຄົນຂີ່ເຮືອໄດ໋ພີ່ນ້ອງ ເບິ່ງນຳກັນເດີ. ເຂົາເຈົ້າຂີ່ເຮືອນີ້ ມີຄົນພາຍນີ້ ເລາະລອດກ້ອງຂົວນີ້ ນີ້. ພາພີ່ນ້ອງມາເບິ່ງໃກ້ໆນີ້ເດ້. ພວມແນມເຫັນຫົວເຮືອນີ້ເດ້ ເຂົາເຈົ້າພວມຂີ່ອອກມາພີ່ນ້ອງ. ເຮືອພາຍເດ້ ແມ່ຍິງພາຍນະ ລອດກ້ອງຂົວອອກມາ. ບັນຍາກາດຍາມແລງກ່ອນຕາເວັນຕົກທຸກຄົນ. ຫຼັງຈາກເບິ່ງອັນເຮືອແລ້ວ ແລະ ທາງນອກ ເລີຍຊິພາພີ່ນ້ອງຍ່າງເຂົ້າໄປທາງໃນໂຮເທວ. ຢູ່ທາງໃນໂຮເທວກໍມີຄືກັນ. ອັນນີ້ພີ່ນ້ອງ ຕອນນີ້ເຮົາຍ່າງເຂົ້າມາທາງໃນໂຮເທວເລີຍ. ທາງໃນໂຮເທວນີ້ກໍມີໜອງນ້ຳຄືກັນເດີພີ່ນ້ອງເດີ. ກໍພາຍເຮືອຄືກັນກັບຢູ່ນອກຫັ້ນແຫຼະ. ຜູ້ໃດເມື່ອຍຍ່າງກະນັ່ງເຮືອຫຼິ້ນພີ່ນ້ອງ. ມີຄົນພາຍໃຫ້ເນາະພີ່ນ້ອງເນາະ. ອັນທີ່ເຮົາແນມເຫັນອັນທາງຂ້າງນີ້ ບ່ອນແຄມນ້ຳນີ້ແມ່ນຮ້ານອາຫານເບິດພີ່ນ້ອງ. ເຮົາເຂົ້າມາທາງໂຮເທວທາງໃນນີ້ເນາະ ເຮົາຊິເຂົ້າກາງເວັນ ມັນກະສະໄຕນີ້ເດີພີ່ນ້ອງ, ເຂົ້າກາງຄືນກະສະໄຕນີ້ ເພາະວ່າອັນເຂົາເຈົ້າໃສ່ໄຟໃສ່ຫຍັງແບບມັນ ເຮົາເບິ່ງຍາມໃດກະຄືເປັນກາງຄືນເບິດເດ້. ເຮົາເຂົ້າມານີ້ມັນຈະຄືກາງຄືນນີ້ ແທ້ໆກາງເວັນພີ່ນ້ອງ. ເບິ່ງຄວາມສວຍງາມ ອັນບ່ອນອັນໂຮເທວນີ້ກໍເປັນບ່ອນຊັອບປິງ ມັນຈະຄືຊັອບປິງມໍຫັ້ນແຫຼະພີ່ນ້ອງ. ຊິຍ່າງເລາະໄປເບື້ອງອັນເຂົາເຈົ້າອັນບ່ອນຮ້ານແຄນດີ້ພຸ້ນ. ບໍ່ມີຄົນຂີ່ຫຼາຍດອກເຮືອກໍໄດ້. ນີ້ເດ້ ແມ່ນໝົດແລ້ວພີ່ນ້ອງ ບ່ອນຊັອບປິງນີ້. ພາພີ່ນ້ອງເຂົ້າຮ້ານແຄນດີ້ກ່ອນ ຖ່າຍຮູບນຳເຈລບີນກ່ອນແມ. ເປັນໃດ? ມ່ວນ ຂໍຖ່າຍຮູບນຳແດ່ເດີ. ຢ່າຟ້າວເມື່ອຍເດີທຸກຄົນ ມາຍ່າງນຳກັນ ມາຕໍ່ຢູ່ອັນໂຮເທວຊີເຊີພາເລດບາດນີ້. ຊີເຊີພາເລດນີ້ກໍໂຮງແຮມໃຫຍ່ພີ່ນ້ອງ ໂຮເທວໃຫຍ່ ກໍມີບ່ອນຊັອບປິງຄືກັນຫັ້ນແຫຼະ ມີແຕ່ບ່ອນຊັອບປິງ. ກາງຄືນກາງເວັນເບິ່ງບໍ່ອອກ. ນີ້ ອັນນີ້ຮ້ານກະເປົາຄູຈິກໍມີພີ່ນ້ອງ. ໂອ້ຍ ມີຮ້ານກະເປົາ ມີຮ້ານເກີບຢູ່ນີ້. ພຸ້ນນະ ມີຮອດເຈົ້າທີ່ພຸ້ນ ຢືນຢູ່ຫຼັງຄາພຸ້ນ ພີ່ນ້ອງ ສ່ອງເບິ່ງຢູ່. ອັນນີ້ຢູ່ທາງກາງໂຮງແຮມ ທາງກາງໂຮເທວ. ໃຜເມື່ອຍກໍນັ່ງພີ່ນ້ອງ. ນັ່ງເຊົາເມື່ອຍແລ້ວກໍຍ່າງຕໍ່ອີກເນາະທຸກຄົນເນາະ. ມື້ອື່ນຈັ່ງຊິພາພີ່ນ້ອງມາເບິ່ງນ້ຳພຸອີກບາດນີ້. ມື້ນີ້ເມື່ອຍແລ້ວພີ່ນ້ອງ ຊິພາພີ່ນ້ອງກັບໂຮເທວແລ້ວບາດນີ້. ເອົາ ຊິໄດ້ພາກັນຍ່າງເລາະອອກເມືອແລ້ວພີ່ນ້ອງ. ມັນກໍເປັນປະມານນີ້ເນາະ ເຮົາເລາະກາງຄືນກໍດີ ເດ້ ຮ້ານເກີບກໍດີທຸກຄົນ. ມີເກີບແບບພິເສດພິເສດແດ່ໄດ໋ນີ້. ເຫັນເກີບກິ່ງນີ້ ພິເສດພີ່ນ້ອງ ເບິ່ງດູ ເຊືອກຜູກບັກໃຫຍ່ໜຶ່ງ. ເອົາ ມັນກໍປະມານນີ້ແຫຼະພີ່ນ້ອງ ທີ່ວ່າເຮົາພາກັນຊັອບປິງເນາະທຸກຄົນເນາະ. ບັດນີ້ຊິໄດ້ຍ່າງກັບໂຮເທວແລ້ວທຸກຄົນ. ຂອບໃຈກຳລັງໃຈທຸກຄົນເດີ ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ສະບາຍດີ.